ອ້ ເປັນຕາແສງບັດໃດພີ່ນ້ອງເອີຍ. ຕາແສງໜອງດ້ວງ. ສະແດງວ່າໂຄງການເພິ່ນເຮັດອອກມາຊອດຕະຄອງນ້ຳນີ້ເນາະ ເປັນຄອງນ້ຳທີ່ວ່າເປັນຕາແສງໜອງດ້ວງພີ່ນ້ອງ. ຢູ່ທາງດ້ານໜ້າເຮົາກໍເປັນຕະຫຼາດອຸຊີເນາະ. ຈຸດນີ້ຄືເສັ້ນທາງ 13 ສາຍເໜືອ. ເຮົາມາສັງເກດເຫັນປ້າຍທາງຮ່ອມເພິ່ນ ເປັນເມືອງສີໂຄດຕະບອງ ຫ້ອງການປົກຄອງບ້ານໜອງແຕ່ງໃຕ້ 500 ແມັດ. ກໍມື້ນີ້ຂ້າພະເຈົ້າຈະພາໄປເບິ່ງເສັ້ນທາງເສັ້ນນີ້ອີກທີໜຶ່ງພີ່ນ້ອງ ເພາະວ່າຮູ້ສຶກວ່າເຫັນເພິ່ນກຳລັງທຳການກໍ່ສ້າງເປັນທາງເບຕົງ ຢູ່ໃນເຂດເມືອງສີໂຄດຕະບອງ ພື້ນທີ່ທາງເຂົ້າໄປຫ້ອງການບ້ານໜອງແຕ່ງໃຕ້ນັ້ນເອງເນາະ. ຮູ້ສຶກວ່າຈະເຫັນກ່ຽວກັບຄອງລະບາຍນ້ຳຄືກັນ ສຳລັບເສັ້ນທາງເສັ້ນນີ້ເນາະ ເປັນທາງຮ່ອມ. ຂ້າພະເຈົ້າເອງກໍຍັງບໍ່ທັນໄດ້ແນ່ໃຈ ຍັງບໍ່ທັນໄດ້ມາສຳຫຼວດເທື່ອ ເພາະພໍດີແລ່ນມາເຫັນປ້າຍເພິ່ນຢູ່ກາງທາງ ກໍເລີຍລ້ຽວເຂົ້າມາ ແລ້ວເຫັນເປັນເພິ່ນເທຄອງລະບາຍນ້ຳ ກໍເລີຍເຂົ້າມາເບິ່ງກ່ອນ. ຕອນນີ້ເຮົາຈະຄ່ອຍໆແລ່ນໄປ ບໍ່ແນ່ໃຈວ່າຈະໄປຊອດໃສ ເພາະວ່າບັງເອີນແລ່ນຜ່ານມາເຫັນ ຄ່ອຍແລ່ນມານຳມາເຫັນ. ຫາກວ່າຜິດພາດປະການໃດກໍຂໍອະໄພເດີພີ່ນ້ອງເອີຍ ເພາະວ່າເປັນຄັ້ງທຳອິດທີ່ຂ້າພະເຈົ້າເຂົ້າມາທາງເສັ້ນນີ້ເນາະ. ແຕ່ສັງເກດເຫັນຈະເປັນກ່ຽວກັບຄອງລະບາຍນ້ຳ ຂຶ້ນຢູ່ກັບບ້ານໜອງແຕ່ງໃຕ້ນັ້ນເອງ. ໂອ້ ກະເລັ່ງລັດພັດທະນາພີ່ນ້ອງເອີຍ ໂຄງການທາງເບຕົງເສີມເຫຼັກນີ້ ຖືວ່າກະຫຼາຍເສັ້ນທາງເດ້ພີ່ນ້ອງເອີຍ ຢູ່ໃນຂອບເຂດນະຄອນຫຼວງ ຖືວ່າເພິ່ນກະເອົາໃຈໃສ່ເລັ່ງລັດພັດທະນາ ສ້ອມແປງເພີ່ມເຕີມໄປ ແຕ່ລະເສັ້ນແຕ່ລະສາຍໃນປັດຈຸບັນ. ຊ່ວງຕົ້ນເດືອນກໍລະກົດພີ່ນ້ອງ ປີ 2026 ເຮົານີ້ແຫຼະ. ໂອ້ ທາງດ້ານກ້ຳຂວາເຮົານີ້ກໍບໍ່ແນ່ໃຈກ່ຽວກັບອັນໃດ ຄືວ່າເຫັນເປັນທໍ່ຊີມັງ ຄອງລະບາຍນ້ຳ ຈະມາຢູ່ຟາກດຽວພີ່ນ້ອງ ຈະເຫັນຢູ່ແຕ່ມີແຕ່ຟາກດຽວ. ແລ່ນໄປເລື້ອຍໆກ່ອນ ຈະຊອດໃສເນາະ ນີ້ຍັງບໍ່ທັນຮູ້ຂໍ້ມູນເດ້ພີ່ນ້ອງ ວ່າຈະໄປຊອດໃສສຳລັບທາງເສັ້ນນີ້ເນາະ. ໄປເບິ່ງນຳກັນອີກເທື່ອໜຶ່ງ ດຽວຂ້າພະເຈົ້າຈະພາແລ່ນໄປ ແລ້ວກໍອ່ານປ້າຍໄປນຳ ເພື່ອຄວາມແນ່ໃຈ. ໂອ້ ເຮັດວຽກຍາມຝົນພີ່ນ້ອງ ກໍຈະຫຍຸ້ງຍາກກ່ຽວກັບນ້ຳກັບໃນແດ່ ປະມານນີ້. ໂອ້ ເບື້ອງຊ້າຍເຮົານີ້ເປັນທົ່ງນາໜ້ອຍໜຶ່ງ. ໂອ້ ນີ້ເດ້ ນາຍຊ່າງເພິ່ນກໍເຮັດວຽກຢູ່ເດ້ນີ້ ສັງເກດມີເຄື່ອງສູບນ້ຳຢູ່ຈຸດນີ້ເນາະ ເຄື່ອງປັ່ນໄຟ ມີເຄື່ອງປັ່ນໄຟ ແລ້ວກໍມີລົດສາມລໍ້ໄຟຟ້າ ນາຍຊ່າງເພິ່ນ ໂອ້ ຕຽມແບບ ນີ້ ຊ່າງເພິ່ນຢູ່ທາງດ້ານນີ້ ເພິ່ນກຳລັງເຂົ້າແບບ ຈະເທທາງດ້ານບົນເນາະ ເທທາງດ້ານເທິງ ເທິງລາງນະ ເທທັບລາງ. ໄປຫຼາຍບ່ອນກໍຮູ້ເຫັນໄປຫຼາຍບ່ອນພີ່ນ້ອງເອີຍ. ມາຮອດຈຸດນີ້ຮູ້ວ່າຈະໝົດ ເຫັນແຕ່ອັນສັນຍະລັກຂອງຂາວແດງໄວ້. ໂອ້ ມີແຕ່ນ້ຳ ເຂດບ້ານ ດຽວເຈົ້າຂໍອ່ານປ້າຍເບິ່ງກ່ອນເນາະ ໜອງແຕ່ງໃຕ້ ຮ່ອມ 11/3. ເປັນທາງແຍກບາດນີ້ ແຍກໄປໃສເນາະບາດນີ້ ແລ່ນຊື່ລົງເບິ່ງກ່ອນ. ເພິ່ນວ່າໜອງແຕ່ງໃຕ້ ຮ່ອມ 11/3. ດຽວແລ່ນໄປທາງນີ້ກ່ອນ. ຮູ້ສຶກວ່າເມື່ອກ່ອນນີ້ຈະເປັນທາງລາດຢາງ ແຕ່ວ່າອາດຈະຫຼາຍປີ ມີການຊຳລຸດຊຸດໂຊມໄປແດ່ ເພິ່ນກໍເລີຍມີໂຄງການຂຶ້ນມາເຮັດທາງເບຕົງ. ຫ້ອງການບ້ານແລ່ນກາຍມາເມື່ອກີ້ນີ້ ເຈົ້າບໍ່ໄດ້ເບິ່ງ. ຫ້ອງການບ້ານເພິ່ນກາຍມາແລ້ວ. ມາຮອດຈຸດນີ້ກໍຮູ້ສຶກວ່າຈະ ຫຼືວ່າທາງອັນວິຊາການບໍ່ທັນໄດ້ມາຮອດຈຸດນີ້ບໍ່ຈັກເນາະ ແຕ່ວ່າແຜນການເພິ່ນອາດຈະມາຮອດພີ້ແຫຼະ. ໄປອີກຈັກໄລຍະໜຶ່ງເບິ່ງກ່ອນ ຈະໄປຊອດໃສທາງເສັ້ນນີ້. ແຕ່ວ່າທີ່ແນ່ໆເຫັນນາຍຊ່າງເພິ່ນກຳລັງເຮັດມາໄດ້ສ່ວນໜຶ່ງແລ້ວເນາະ. ຈະເປັນຮ່ອມ 11 ເນາະ ສ່ວນຫຼາຍຈະເປັນຮ່ອມ 11/3 /4 /5 /6 ມາຮອດນີ້ກໍ /6 ແລ້ວ. ລັກສະນະຂອງຮ່ອມເພິ່ນ ເຮົາແລ່ນນຳເສັ້ນທາງເສັ້ນນີ້ເບິ່ງກ່ອນ ສາຍຫຼັກນີ້ແຫຼະ ຄິດວ່າໜ້າຈະເປັນສາຍຫຼັກຂອງໝູ່ບ້ານ. ເພາະວ່າ ວ່າເດີມໆເຮັດເປັນທາງລາດຢາງຢູ່ຫັ້ນນະ. ໂອ້ ລົດໜັກຫຼາຍວ່າແຖວນີ້ ກະລາລົດດຳ. ໂອ້ ຄອງນ້ຳເດີມໆກໍເປັນແບບຄອງດິນ. ໂອ້ ໃສເນາະທາງເສັ້ນນີ້ ອັນນີ້ທາງການທາງເພິ່ນແທກ. ໂອ້ ຄືຊິແມ່ນນະ ທີມງານນາຍຊ່າງເພິ່ນ ເພິ່ນເອົາສະເປສີແດງມາສີດໝາຍ ຄືຊິແມ່ນຂອບເຂດທາງ ແບບວ່າຄອງນ້ຳຈະຮອດໃສຮອດໃສປະມານນັ້ນ ຄິດວ່າທາງນັ້ນລະ ເປັນທາງນາຍຊ່າງເພິ່ນເນາະ ວິສະວະເພິ່ນ. ອັນນີ້ຫ້ອງ 11/11. ໄປອີກເບິ່ງກ່ອນ. ທີ່ແນ່ໆນີ້ມາທາງເສັ້ນນີ້ແນ່ນອນແຫຼະ ເພາະວ່າເມື່ອກີ້ນີ້ວິຊາການເພິ່ນວັດແທກຢູ່ເນາະ ສອງຄົນເມື່ອກີ້ນີ້ ແທກໄລຍະໜ້າທາງຫັ້ນນະ ວ່າຈະຮອດຈຸດໃດຈຸດໃດຫັ້ນນະ. ຈັ່ງໃດບາດ ທົ່ງນາກໍມີ. ສົດໃສເນາະນີ້ເນາະ. ແລ່ນໄປ ຖ້າວ່າບໍ່ມີຂໍ້ມູນນີ້ ຂ້າພະເຈົ້າກໍຈະຕັດໄປເລື້ອຍເດີພີ່ນ້ອງ ຕັດໄປເພື່ອໃຫ້ມັນມີຂໍ້ມູນທາງໜ້າເນາະ ວ່າຈະໄປຮອດໃສຫັ້ນນະ. ຂ້າພະເຈົ້າຈະໄລ່ແບບຍາວໆໄປຊະກ່ອນ ຕຳອິດ. ຈຸດນີ້ມີຄອງນ້ຳ. ສັງເກດເຫັນຄອງນ້ຳເດ້ພີ່ນ້ອງ. ແລ່ນຊື່ເບິ່ງກ່ອນ ຮອດຄອງນ້ຳແລ້ວເດ້. ຄອງນ້ຳກໍເປັນຄອງແບບຄອງດິນຫັ້ນນະ ບໍ່ແມ່ນຄອງຊີມັງເນາະ. ໂອ້ ບໍ່ທຳມະດາຊະແລ້ວເນາະ ທາງອັນນະ ຍາມຝົນ ເສັ້ນທາງລະດູຝົນ. ເອົາ ສັງເກດເຫັນເປັນຄອງນ້ຳອີກແລ້ວພີ່ນ້ອງເອີຍ. ໂອ້ ຄອງນ້ຳໂຕນີ້ຈະໃຫຍ່ກວ່າຄອງນ້ຳເມື່ອກີ້ຫັ້ນ. ດຽວເຮົາຂໍສັງເກດເບິ່ງກ່ອນ ໄປຊ້າຍຫຼືໄປຂວາບາດນີ້. ໂອ້ ເປັນຕາແສງບາດໃດພີ່ນ້ອງເອີຍ. ຕາແສງໜອງດ້ວງ. ສະແດງວ່າໂຄງການເພິ່ນເຮັດອອກມາຊອດແຕ່ຄອງນ້ຳນີ້ເນາະ ເປັນຄອງນ້ຳທີ່ວ່າເປັນຕາແສງໜອງດ້ວງພີ່ນ້ອງ. ຖ້າວ່າທ່ານໃດບໍ່ທັນຮູ້ກໍແລ່ນມາຕາມຂ້າພະເຈົ້ານີ້ກໍໄດ້ເດີ. ເປັນເຂດແດນຂອງຕາແສງໜອງດ້ວງນັ້ນເອງ. ແລ່ນໄປຕາມເສັ້ນທາງນີ້ລອງເບິ່ງກ່ອນຊັ້ນນະ. ແລ່ນໄປຕາມຄອງນ້ຳໂຕນີ້ເບິ່ງກ່ອນພີ່ນ້ອງ ວ່າຈະໄປຊອດໜອງບຶກບໍ່ ເພື່ອຫາຍຂໍ້ສົງໄສຫັ້ນນະ. ຖ້າວ່າເສັ້ນນີ້ໄປຮອດຊອດເສັ້ນທາງບ້ານໜອງບຶກ ກະຂ້າພະເຈົ້າກ່າວມານີ້ກະຖືວ່າຖືກຕ້ອງເນາະ. ລ້ຽວຊ້າຍມາຕາມຄອງນ້ຳນີ້ກະຈະໄປ ສະແດງວ່າເສັ້ນທາງດັ່ງກ່າວນີ້ເພິ່ນຈະມາຮອດໂດຍສະເພາະຄອງນ້ຳເມື່ອກີ້ຫັ້ນ ມາຈອດ ມາຈອຍກັນຢູ່ທີ່ຄອງນ້ຳ. ບ້ານຫຼັກຫີນ ແມ່ນອີ່ຫຼີ ປ້າຍຕົງຂ້າມທີ່ເຮົາເຫັນ ຮ່ອມ 6 ທີ່ເປັນວັດນີ້ນະພີ່ນ້ອງ ເຂດບ້ານຫຼັກຫີນ. ສຳລັບຈຸດນີ້ເນາະ ສະແດງວ່າເສັ້ນທາງດັ່ງກ່າວຫັ້ນ ເຂດບ້ານໜອງແຕ່ງຫັ້ນ ອອກມາຫາບ້ານຫຼັກຫີນ ກໍມາຈອຍກັນກັບຄອງນ້ຳ. ນີ້ ດຽວເຈີປ້າຍອີກແລ້ວ ເຂດບ້ານຫຼັກຫີນແທ້ພີ່ນ້ອງເອີຍ ຮ່ອມ 8 ເດ້ ປ້າຍບ້ານເພິ່ນນະ ບ້ານຫຼັກຫີນ ຮ່ອມ 8 ຈຸດນີ້. ຮູ້ສຶກວ່າຈະເຫັນລິບໆຢູ່ ເປັນທາງຫຼວງ. ດຽວເຮົາແລ່ນໄປເບິ່ງກ່ອນວ່າເປັນເຂດໃດ. ເປັນເສັ້ນທາງເທເບຕົງເສີມເຫຼັກພີ່ນ້ອງ. ແຕ່ລະຈຸດ ແຕ່ລະຮ່ອມ ແຕ່ລະເສັ້ນຢູ່ໃນຮ່ອມບ້ານຮ່ອມເຮືອນຫັ້ນນະ ເພິ່ນກໍຈະມີໄປ ເພິ່ນກໍຈະມີແຜນການໄປຫຼາຍໆໝູ່ບ້ານນະ. ບາງໝູ່ບ້ານກໍຈະບໍ່ຍາວດອກ ປະມານ 2-3 ຫຼັກ 2-3 ກິໂລແມັດ ຫຼືວ່າ 5-6 ກິໂລແມັດ ປະມານນັ້ນຫັ້ນນະ ຄິດວ່າຈະຢູ່ປະມານນັ້ນ. ເພາະວ່າມື້ກ່ອນນີ້ສັງເກດທາງແຕ່ລະເສັ້ນນະ ເພິ່ນຈະເປັນທາງລາດຢາງມາ ທາງລາດຢາງມາກ່ອນຫຼາຍປີ ແລ້ວມີການຊຸດໂຊມ ເພິ່ນກໍເລີຍປ່ຽນແຜນມາເປັນທາງເບຕົງເຊື່ອມເຫຼັກ ເຂດໃນຊຸມຊົນໝູ່ບ້ານຕ່າງໆ ຢູ່ໃນເຂດຊານເມືອງ. ໂອ້ ແມ່ນອີ່ຫຼີພີ່ນ້ອງ ທາງເຂົ້າມາລວມກັນກັບເສັ້ນທາງທີ່ວ່າໄປຫາບ້ານໜອງບຶກນັ້ນເອງເນາະ ສຳລັບຈຸດນີ້. ຖ້າຫາກວ່າເຮົາລ້ຽວຊ້າຍເນາະ ເຮົາລ້ຽວຊ້າຍກໍຈະໄປທາງສີເກີດ ຄິດວ່າໜ້າຈະອອກໄປສີເກີດເນາະ. ຖ້າຄົນລ້ຽວຂວານີ້ກໍຈະໄປທາງເຂດບ້ານໜອງບຶກ ໄປຫາວົງວຽນເຂດບ້ານໜອງບຶກນັ້ນເອງ ສຳລັບເສັ້ນທາງເສັ້ນນີ້. ແຕ່ທີ່ເຮົາແລ່ນມາມື້ກີ້ນີ້ກໍເປັນບ້ານຫຼັກຫີນ ບ້ານຫຼັກຫີນອີ່ຫຼີ ແຕ່ເພິ່ນຈະມີປ້າຍບອກ. ຖ້າເຮົາແລ່ນກັບຄືນກໍຈະໄປເຂດບ້ານຫຼັກຫີນທີ່ວ່າທາງເທຄອນກຣີດທີ່ເຮົາແລ່ນຊອດມາມື້ກີ້ເນາະ. ແຕ່ວ່າໄລຍະທາງເຮົາເບິ່ງຈະບໍ່ໄກປານໃດ ປະມານເກືອບ 3 ກິໂລແມັດນີ້ແຫຼະ. ຄິດວ່າຢູ່ປະມານນັ້ນເນາະ ຫຼືວ່າບໍ່ໜ້າຈະເກີນ 3 ກິໂລແມັດ ເພາະວ່າເຫັນແລ່ນອອກມາຊອດກັນຢູ່ທີ່ຄອງນ້ຳຈຸດນີ້ເນາະ. ກະມີພຽງສ່ຳນີ້ແຫຼະພີ່ນ້ອງ ສຳລັບເສັ້ນທາງຈາກບ້ານໜອງແຕ່ງ ໜອງແຕ່ງໃຕ້ອອກມາຫາບ້ານ ສຸດແລ້ວມາຊອດຢູ່ຄອງນ້ຳເຂດບ້ານຫຼັກຫີນ. ເພິ່ນກໍມີການເລັ່ງລັດພັດທະນາກ່ຽວກັບຄອງລະບາຍນ້ຳ ຢູ່ໃນຊ່ວງລະຫວ່າງກ່ຽວກັບຄອງລະບາຍນ້ຳ. ຄິດວ່າກໍອີກບໍ່ດົນເນາະ ເພິ່ນອາດຈະເທເປັນທາງເບຕົງເຊື່ອມເຫຼັກໄປເລື້ອຍໆ ຈົນກວ່າສຳເລັດໂຄງການເພິ່ນນັ້ນແຫຼະ. ກໍຄລິບວິດີໂອເຮົາກໍມີພຽງເທົ່ານີ້ພີ່ນ້ອງ. ເອົາອັບເດດເສັ້ນທາງຢູ່ໃນເມືອງສີໂຄດຕະບອງມາໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳອີກເທື່ອໜຶ່ງ. ກໍຂອບອົກຂອບໃຈ FC ໃຫ້ການຕິດຕາມ. ໄວ້ເຈີກັນໃນຄລິບຕໍ່ໄປ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ. ສະບາຍດີ.